ລູກເຈົ້າບໍ່ໄດ້ມາຫຼິ້ນບໍ່? ບໍ່ ບໍ່ໄດ້ມາຊ້ຳ. ນີ້ກໍຄາລູກມັນ. ທຸກຄົນເອີຍ ອາລິຕ້ານັ້ນເຊີນຊວນໝູ່ຄູ່ເບິດທຸກຄົນ ແຕ່ວ່າບໍ່ມີໃຜມາໄດ້ແຫຼະ ບໍ່ມີໃຜມາເລີຍ ກໍຄືຊິຫຼິ້ນກິນແຕ່ນຳມັນອ້າຍເອື້ອຍນ້ອງເອງນີ້ແຫຼະເນາະ. ເຮົາມານຳຫຼັງບ່ອນນັ່ງເລີຍເຕັມເນາະທຸກຄົນ ເລີຍມານັ່ງຟາກນີ້ ນັ່ງແບບຫວາດສຽວຂະໜາດ ຖ້າພາດນີ້ສະດຸດກິ້ງລົງຕົກເຊເລີຍ. ມື້ນີ້ກິນເຂົ້ານອກບ້ານເປັນຈັ່ງໃດວິວ? ວິວດີ ວິວສ່ຽງ ຢູ່ນີ້ວິວດີເດີ. ບໍ່ແມ່ນວິວດີ ວິວກໍດີ ວິວກໍດີ ແບບໃຜມານັ່ງຝັ່ງນີ້ບໍ່ມີສິດເມົານະ ຄັນເມົາແລ້ວຖືວ່າຈົບ ຈົບເລີຍແຫຼະ ຈົບຊີວິດວະ ບໍ່ແມ່ນຈົບເຫດເດີ. ປາໂທ້ ມາແຕ່ງໜ້າແຕ່ເຊົ້າໆ ຜູ້ມາຮອດຈັກໂມງອັນນີ້? 6 ໂມງ. ປາ ຜູ້ສາວມາແຕ່ໃສ? ຊິໄປໃສອັນນີ້? ຊິໄປຟ້ອນ. ສະບາຍດີ. ສະບາຍດີ FC ທຸກຄົນ. ບໍ່ໄດ້ເຫັນແມ່ແປ້ງແຕ່ງໜ້າແບບນີ້ມາດົນແລ້ວ. ຊິໄປຟ້ອນຂອງອີຕຸ່ມ. ບຸນຊ່ວງເຮືອດົງເຫັນເນາະ ວ່າໃຫ້ອ້າຍອິງກີ້ແຕ່ງໜ້າໃຫ້. ແມ່ນ. ຢາກໄປເບິ່ງເດ້ ຟ້າວແຕ່ງໜ້າຂ້ອຍເດີ ໄປຊິໄປໃຫ້ທັນເດີ. ບາຍບາຍເດີເຈົ້າເດີ. ເຮົາຊິບໍ່ເຮັດຄືແມ່ຕອນນັ້ນເຮົາຟ້ອນຢູ່ໂຮງຮຽນດອກ. ແມ່ບອກ ສວຍໄໝ? ແມ່ເມສາ ງາມ ເປເວີ. ຂອບໃຈຜູ້ສະໜັບສະໜູນເດີ ເນລະມິດຄວາມງາມໃຫ້ທັງສ້າງທັງຜູ້ອຸປະຖຳ. ມື້ນີ້ຜູ້ບ່າວຊິບໍ່ເຕັມບໍ່? ຕື່ນບໍ່ທັນເນາະຍາຍ. ແມ່ແປ້ງຊິບໍ່ໄດ້ຜູ້ໃໝ່ບໍ່? ແຕ່ມື້ນີ້ງານໃຫຍ່. ໄປຊອກເບິ່ງຢູ່ບຸນຊ່ວງເຮືອ ເພື່ອເຈີເນື້ອຄູ່. ບໍ່ແມ່ນມີແລ້ວບໍ່? ຍັງໆໆ. ຍິນຂ່າວວ່າມີຟອກມີແຟນບໍ່ນໍ? ໄປໆ ຕາມຫຼັງເດີຄ່ະ. ໂອ້ຍ ຢ່າພາມາຢືນໜ່ອຍ ມາຢືນໜ່ອຍ ຊິຖ່າຍຮູບໃຫ້ ຢືນໜ່ອຍ. ນີ້ແຫຼະ ແປັບໜຶ່ງ ຄ່ອຍໄປຄ່ະ. ໜຶ່ງ ສອງ ສາມ ເຮັດແບບນາງງາມໃສ່ກັນແດ່ ເຮັດແບບນາງງາມໃສ່ກັນແດ່. ແມ່ນາງງາມເນາະ. ແມ່ນາງງາມ ເຮັດແບບລີລານາງງາມ. ເຮັດເບິ່ງ ເຮົາຖ່າຍຮູບໄດ້ແລ້ວ ເຮົາຖ່າຍຮູບນະ. ໜຶ່ງ ສອງ ສາມ ໂອ້ຍ ສວຍຄ່ະ. ແມ່ນາງງາມ ວ່າແມ່ນາງງາມ ພັດອັນໂພສບໍ່ຄືນາງງາມ. ອຸ້ຍ ໜາວ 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 ໜາວ. ສາມ ໂອ້ຍ ອັນນີ້ ຈັບລົງ ໂອເຄ ໜຶ່ງ ສອງ ສາມ ສວຍຄ່ະ. ມາແມ່ເບິ່ງຜູ້ໜຶ່ງ ເອົາຄົນລະຄົນບັດນີ້. ໄປໃຫ້ທັນເນາະແມ່ເນາະ. ຕ້ອງທັນ. ໄປໄວເດີ. ບໍ່ເຮັດຄືເຈົ້າຕອນນັ້ນ ຄາວເຮົາຢູ່ໂຮງຮຽນເນາະ ວ່າໄປຟ້ອນເທື່ອໃດຫາບໍ່ເຄີຍທັນຈັກເທື່ອ. ແມ່ບໍ່ຢາກໃຫ້ເປັນແນວນັ້ນແຫຼະ ກໍຊິວ່າຊັ້ນນະ. ໄປຂໍຂີ່ລົດເດີ. ພາຂ້າມ ພາຂ້າມແມ່. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາລິຕ້າສາວຜົມຍາວເດີ. 8 ໂມງເຊົ້າຂອງອາລິຕ້າ ໜາວມາກ ເຢັນ ເຢັນ ເຢັນຢູ່ສວນ. ເຮົາກະຊິອາບນ້ຳ ແລ້ວກະແຕ່ງໜ້າເນາະ ແມ່ອິງກີ້ເນາະ ຊິແຕ່ງອ່ອນໆ ເພາະວ່າຫຍັງ? ເພາະວ່າມື້ນີ້ເປັນມື້ແຂ່ງເຮືອມື້ສຸດທ້າຍ ເຮົາຈະໄປສົ່ງຊອງໃຫ້ກັບເຈົ້າເມືອງ ແລ້ວກໍໄປກິນເຂົ້າຮ່ວມພາເຂົ້ານຳເພິ່ນເນາະ ເພາະວ່າເພິ່ນເຊີນມາ ແລ້ວເຮົາກໍຊິໄດ້ພາຮອງອັນດັບໜຶ່ງໄປນຳ. ເທີຕ້ອງສວຍນະ ເທີເປັນນາງງາມແລ້ວ ເທີໄມ່ໃຊ່ເດັກກະໂປໂລເໝືອນເມື່ອກ່ອນນະ. ເປັນນາງງາມນີ້ຍາກເນາະ ຕ້ອງແບບວ່າບຸກຄະລິກທຸກຢ່າງຕ້ອງປ່ຽນ. ແມ່ນ ຕ້ອງດູດີ ຕ້ອງສວຍ ຕ້ອງງາມຕະຫຼອດເວລາ. ມັນແບບຄ້າຍໆກັບເພິ່ນເປັນຕົວແທນຂອງເມືອງເດ້ ເພິ່ນກໍຕ້ອງດູດີສຳລັບ ມັນກໍມີແຂກຜູ້ໃຫຍ່ຫຼາຍໆເດ້ ມີເຈົ້າເມືອງ ມີມາແຕ່ແຂວງພຸ້ນກໍມີເດ້ລູກ ເພິ່ນຖືກເຊີນມາໝົດທຸກໆເມືອງ ທຸກເມືອງແຫຼະເພິ່ນເຊີນມາ ຄວາມໝາຍນະ ຄືເມືອງວີລະບູລີ ເມືອງຫຍັງເພິ່ນກໍເຊີນມາໝົດ. ແລະເວລານີ້ເຈົ້າ ເພິ່ນກໍເຫັນເຈົ້າ ເພິ່ນກໍວ່າ ໂອ້ ສາວເມືອງອາດສະພັງທອງນີ້ງາມເນາະ ຮອງອັນດັບໜຶ່ງກໍສວຍຊີ້ນະ. ໄມ່ຢາກໄປເລີຍອະ ຕ້ອງດູດີນະລູກ ພູດມາຢ່າງນີ້ໄມ່ຢາກໄປເລີຍ. ແຕ່ວ່າເຮົາຊິໄປໃນນາມອັນລູກເຈົ້າຂອງຕະຫຼາດເນາະ ແຕ່ວ່າເຮົາຊິບໍ່ໄດ້ໄປໃນນາມແບບວ່າ ແມ່ນ ເປັນນາງງາມຮອງອັນດັບໜຶ່ງ. ແມ່ນ ແມ່ນ ແມ່ນ. ຊິ ໄປໃນນາມລູກພໍ່ແອແມ່ຕ້ານີ້ແຫຼະຈ້ະ. ໄປ ຊິບໍ່ໄດ້ໃສ່ສາຍສະພົງສະພາຍ ເກີບຫຍ່ອງ ສົ້ນສູງດອກ ມີແຕ່ແຕ່ງໂຕລຽບໆ ແລ້ວກະແຕ່ງໜ້າເບົາໆໄປເນາະ. ເຮີ້ຍ ໜາວເດ້. ໜາວບໍ່ຄຸນຍາຍ? ບໍ່ ຊິອາບນ້ຳ. ປ້າ ເຮົາບໍ່ອາບດອກ ໜາວວ່າຊີ້ ນາງງາມບໍ່ອາບນ້ຳ. ໄປ ບໍ່ໄປເລາະບຸນບໍ່? ບໍ່. ຢາກໄດ້ຫຍັງບໍ່ ຊິຊື້ມາຝາກ? ບໍ່. ກິນຂະໜົມເຂົ້າຕົ້ມ. ເອົາຕຸກກະຕາບໍ່? ຊິຊັດຕຸກກະຕາມາໃຫ້. ຢາກໄດ້ຄົນໜຶ່ງເລີຍ. ຕອນນີ້ກຳລັງແຕ່ງໜ້າເນາະ ມາເບິ່ງວ່າຊິເປັນຈັ່ງໃດ. ບໍ່ເຄີຍເຫັນອ້າຍອິງແຕ່ງໜ້າເບົາທີ່ສຸດເປັນແບບໃດນະ. ເບົາທີ່ສຸດມື້ນີ້ຮະ. ເບົາທີ່ສຸດຈະອອກມາເປັນຈັ່ງໃດ? ມັນຈະເບົາໄໝ? ງານຜິວ ມັນກະປົກປິດຢູ່ບໍ່? ບໍ່ແລ້ວ. ໂອ້ຍ ບໍ່ປົກບໍ່? ເປັນຫຍັງວ່າເບົາທີ່ສຸດ? ເບົາແບບປົກປິດຮອຍໄງ. ບໍ່ໄດ້ລົງຄອນຊີເລີເລີຍ. ໜາວແຮງ ຕ້ອງໄດ້ໃສ່ເສື້ອແບບຊີ້ເດ້ ເພາະວ່າລົງງານຫັ້ນ ລົມ ມັນລົມຫັ້ນນະ. ສຽງເພິ່ນ ພໍ່ເຖົ້າຄືຮ້າຍກັນນີ້ແຫຼະ. ອ້າຍເຫັນລາວທຳອິດ ລາວຄືຮ້ອງໃສ່ ຮ້ອງໃສ່ ມາແລ້ວແຫຼະແມ່ ແຕ່ວ່າລາວຫູບໍ່ໄດ້ຍິນ ແຕ່ວ່າສະເພາະຫູບໍ່ໄດ້ຍິນ ເພິ່ນຮ້ອງດັງໆເດີເພິ່ນນະ. ໃກ້ຊິແລ້ວແຫຼະ ຄັນອັນປັດອອນອັນນີ້ນະ. ເຮັດງານຊິໃກ້ແລ້ວແລ້ວ. ອາກາດໜາວມັນຊິໜາ ຄືຊິບໍ່ມັນດອກ. ອ້າຍບໍ່ໄດ້ລົງຮອງພື້ນໃນດັງນະ ອ້າຍເອົາຈຸບໆໆຢູ່ໃນຟອງນ້ຳຊື່ໆ. ຄັນລົງແລ້ວມັນແຮງມັນໜ້າເຈົ້າ. ວ້າ ລົມແຮງໆຢູ່ບ້ານສວນ. ແລ້ວລະໄດ໋ພີ່ນ້ອງ. ສົງໄສຄືຊິໄປບໍ່ທັນຟ້ອນແຫຼະ ເພາະວ່າອາລິຕ້າເຮັດຜົມນຳເນາະ. ຢ່າຄືອັນສາວແອໂຮສເຕສນີ້ທຸກຄົນ. ໄປ ບໍ່ທັນຟ້ອນກໍໄປເບິ່ງຊ່ວງເຮືອ ຫຼືວ່າໄປຮັບປະທານອາຫານທ່ຽງກັບເມືອງເນາະ. ແບບວ່າເກັບລຽບໆ ອັນນີ້ກໍແປກຕາດີ. ສາວແອໂຮສເຕສຄ່ະ. ໄປ ໃຫ້ພໍ່ອາດອຍໄປສົ່ງເນາະ. ລູກເຈົ້າບໍ່ໄດ້ມາຫຼິ້ນບໍ່? ບໍ່ ບໍ່ໄດ້ມາຊ້ຳ. ດີຂ້າລູກມັນ. ທຸກຄົນເອີຍ ອາລິຕ້ານັ້ນເຊີນຊວນໝູ່ຄູ່ເບິດທຸກຄົນ ແຕ່ວ່າບໍ່ມີໃຜມາໄດ້ແຫຼະ ບໍ່ມີໃຜມາເລີຍ. ກໍຄືຊິຫຼິ້ນກິນແຕ່ນຳມັນອ້າຍເອື້ອຍນ້ອງເອງນີ້ແຫຼະເນາະ. ປີນີ້ຈະຕ່າງກວ່າປີກາຍປີກ່ອນ. ແຕ່ກີ້ລະວ່າໝູ່ຄູ່ເຕົ້າໂຮມກັນ, ດຽວນີ້ໃຜກໍມີວຽກໃຜມີວຽກລາວ, ໜ້າທີ່ໃຜລາວ, ເວລາກໍບໍ່ຕົງກັນອີກ. ຕັ້ງໄຂ່ຢູ່ແລ້ວອັນນີ້. 40 ບາດ ສະໜັບສະໜູນ. ດຽວລົດໄດ້ລົດຂ້ອຍມັນໃຫຍ່ແທ້. 50 ໄດ້ບໍ່? 50 ໄດ້ບໍ່ວະ? ແຮງໄດ້ລາວ. ຫຼຸດບໍ່ໄດ້ ແຕ່ຕື່ມໄດ້. ແມ່ຖ່າຍໃຫ້ເບິ່ງໃນໜັງວ່າຄົນຫຼາຍບໍ່? ຈັກແບ້ຈັກຄົນເນາະ. ບີບແກ ບີບແກ. ນັ້ນແຫຼະ ລົດຈະລົງບໍ່ໄດ້ ປາລົງໄດ້ກໍປະມານອີກ 30 ນາທີຈຶ່ງຮອດລຸ່ມ. ຄົນຫຼາຍອີ່ຫຼີພີ່ນ້ອງ. ລົດຊິລົງໄດ້ຢູ່ບໍ່ນີ້? ໂອ້ ນັກສິລະປະກໍເມືອເບິດແຫຼະ. ວ່າບໍ່ທັນເບິ່ງການຟ້ອນຊ້ຳ. ທຸກຄົນຄືຊິວ່າ ອ້າວ ຄືຂີ່ລົດໃຫຍ່ລົງເນາະ ເພາະວ່າງານບຸນມີແຕ່ຄົນຍ່າງ. ຂະໜາດລົດໄຖຍັງລົງ ເຮົາກໍລົງໄດ້ທຸກຄົນ. ເຫັນບໍ່ ລົດໄຖທາງໜ້າ ໄຖໜ້ອຍກວ່າລົດເຮົາໄດ້ ໄຖໜ້ອຍກວ່າລົດເຮົາອີກ. ເຮົາຕ້ອງເທົ່າທຽມກັນເດ້. ຄັນບໍ່ໃຫ້ລົງກໍຄືລົດຈັກ ລົດໄຖບໍ່ໃຫ້ລົງເລີຍ. ຢາກ ລົດແຂກຢູ່ລຸ່ມພຸ້ນເບິດເດ້ ເພາະວ່າລົດແຂກລົດຫຍັງມັນແມ່ນຈອດຢູ່ລຸ່ມເບິດເນາະ. ແມ່ນ ເຕັມຢູ່ລຸ່ມ. ຮ້ານຄ້າເພິ່ນກໍຈະເຮັດໃຫ້ລົງກັບລົດໃຫຍ່. ລຸ່ມຢູ່ ແຕ່ວ່າເຮົາລົງລຸ່ມພຸ້ນລະ ເຂົາເຈົ້າມາແຕ່ເຊົ້າ ເຮົານະມາໂມງເຂົາເລາະເດ້. ຕອນນີ້ເດີ ບ່ອນຈອດລົດໄຖນີ້ ຊິແນວນັ້ນ ບໍ່ ຖາມມັນກ່ອນ ລົງບໍ່ໄດ້ແລ້ວ ຮະ ລົງບໍ່ໄດ້ເລີຍ ລົງໄດ້ ໄດ້ລົດແຂກເຕັມຢູ່ລຸ່ມພຸ້ນໝົດ ໄດ້ ແຕ່ວ່າອີກປະມານ 30 ນາທີ ບໍ່ ເຂົາກໍຫຼີກເອົາ ບີບແກຫຼີກໆເອົາ ຍ່າງໄກນະລູກ ຕ້ອງໄປພຸ້ນລະ ເພິ່ນເດ ເຂົາໃຫ້ພຸ້ນ ເຄຍທາງໃຫ້ແດ່ ໄປໄດ້ບໍ່? ໄປມອບເງິນໃຫ້ເພິ່ນນະ ໄດ້ ໄດ້ ເຄຍທາງເນາະ ຄ່ອຍໆໄປເນາະ ໂອເຄ ຄ່ອຍໄປນະ ໂດຍ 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 ເອົາອັນນີ້ໄປຈອດຢູ່ພຸ້ນລະ ຍ່າງລົງເອົາແຫຼະ ພານາງສາວລົງໄປເດ້ ຢ້ານບໍ່ສະດວກຍ່າງເກີບເດ້ ລົງໄປເລີຍ ໂດຍ ໂອເຄ ໂອເຄ ຂອບໃຈຫຼາຍໆ ໄປຫັ້ນແຫຼະ ໂດຍ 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 ຢ່າມາເຍີ້ຍ ອາມີ ມີແກເອົາ ຄ່ອຍໄປ ບໍ່ຫຼົງຕິ ໄດ້ຢູ່ ໃກ້ຊີວິດນີ້ນີ້ ບຸນຊ່ວງເຮືອ ເຂົາແຂ່ງຊ່ວງເຮືອກັນແລ້ວ ນັກສິລະປະອີ່ຫຍັງກໍເມືອປະເບິດແລ້ວ ໂອ້ຍ ພວກຂາຍເຄື່ອງນີ້ກໍເນາະ ຜູ້ບ່າວ ຜູ້ບ່າວ ໃສ່ໝວກກັນນັອກຫັ້ນນະ ປ້າ ສະເປັກເລີຍ ໃສ່ໝວກກັນນັອກມາຫຼໍ່ເດ້ ບໍ່ແມ່ນຊິ ບໍ່ແມ່ນຊິມາປຸ້ນບໍ່ ຊິໝວກກັນນັອກ ກິກໆ ກິກໆ ຢ່າເພິ່ງ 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 ນີ້ເດ້ທຸກຄົນ ສະຖານທີ່ຈອດລົດ ເຂົ້າມາຈອດຢູ່ໃນລຳວົງເລີຍ ໄປ ວົງດົນຕີລາຊະວົງ ໄປ ໄປເບິ່ງບັນຍາກາດກັນເລີຍ ປີນີ້ວ່າເປັນຈັ່ງໃດ ເບິ່ງດູອະ ການແຕ່ງໂຕເຮົາ ມື້ນີ້ສຸພາບຮຽບຮ້ອຍເດີ ຄຸນແມ່ໃສ່ເກີບຫຍ່ອງມາຢຽບຫຍ້າກໍໄດ້ຢູ່ ຖືມານີ້ຫັ້ນ ຢ້ານມັນລົມ ຢ້ານມັນໜາວ ກໍເລີຍຖືມາເດີ ບໍ່ແມ່ນວ່າເປັນຜ້າບ່ຽງໄດ໋ນະ ນີ້ເດ້ ນີ້ໜ້າງານເຮົາ ໜ້າງານຢູ່ນີ້ຄ່ະ ມາ ຫຼືວ່າເອົາໄວ້ກ່ອນບໍ່ ໄມ້ຜ້ານີ້ ໄປນີ້ເລີຍຫວາ ອັນນີ້ບ່ອນຖ່າຍຮູບ ພິທີເປີດງານ ແລ້ວກໍມອບໃບຢັ້ງຢືນ ອັນນີ້ເປັນຮອບ 16 ເຮັດໄວ້ກໍຄືນີ້ເນາະ ເກັບກັບເຂົ້າມາເລື້ອຍໆ ເອົາ ຂອບໃຈເທື່ອໜຶ່ງເນາະ ທັງຜູ້ຊົມຜູ້ເຊຍ ຫຼືວ່າທັງຜູ້ຢູ່ບ້ານຢູ່ຊ່ອງເນາະ ທີ່ເບິ່ງໄລຟ໌ສົດຢູ່ຕອນນີ້ ເນາະ ຜູ້ກົດໄລກົດແຊໃຫ້ກັນກໍມີອີກ ຮອບປີນີ້ບໍ່ຢາກເບິ່ງທາງໂທລະສັບ ເພິ່ນວ່າ ບໍ່ ຢາກໄປເບິ່ງຢູ່ທາງເຊ ຈັບຕົວຈິງເລີຍ ໄປນັ່ງຢູ່ຮິມເຊແບບຄັກໆໂລດ ເພິ່ນວ່າ ແນ່ ມາຢູ່ຮິມເຊເນາະ ສະບາຍດີ ໂອ້ຍ ໄປນັ່ງຢູ່ຮິມເຊກໍແມ່ນ ແມ່ນ ສຸດໃຈ ແມ່ນ ໄດ້ເບິ່ງວ່າເນາະ ເຈົ້າ ໄດ້ເບິ່ງວ່າສີພາຍຜູ້ໃດແຂງແຮງ ຜູ້ໃດເກັ່ງ ບາງຄົນກໍວ່າ ອາມີກໍມານຳເນາະ ໄປເພິ່ນວ່າ ບໍ່ ເຮັດໜ້າຄືຕົວໝູເລີຍ ພີ່ນ້ອງເອີຍ ບາງຄົນ ໂອ້ຍ ເປັນບາງຄົນໜ້າຕາດີ ລະວ່າ ແຂກຄົນຫຼາຍຂະໜາດທຸກຄົນ ກໍຄືທາງຫົວໜ້າອົງການໄອຍະການແຂວງສະຫວັນນະເຂດນີ້ ເພິ່ນກໍໄດ້ປະກອບສ່ວນພະນັກງານຄົນຂອງເຮົານີ້ ເພິ່ນມີເງິນຈຸນກັບກີບເຈົ້າ ຄັນຊັ້ນຂ້າພະເຈົ້າຂໍອະນຸຍາດຮຽນເຊີນທາງຫົວໜ້າອົງການໄອຍະການແຂວງສະຫວັນນະເຂດໃຫ້ກຽດມອບການອຸປະຖຳເຂົ້າໃນງານບຸນຊ່ວຍເຫຼືອຂອງເຮົາໃນຄັ້ງນີ້ ເຊິ່ງມີຈຳນວນ 10,000 ລ້ານກີບ ຂ້ອຍປະກອບສ່ວນເທົ່າໃດນີ້ 1,555,555 ກີບ ເອົາ ແຕ່ລະປີ ເພິ່ນ ເລກງາມຂະໜາດເນາະ ດັງແຮງ ຢ້ານໄມແຕກເດ້. ເຮົາມານຳຫຼັງບ່ອນນັ່ງເລີຍເຕັມເນາະທຸກຄົນ ເລີຍມານັ່ງຟາກນີ້ ນັ່ງແບບຫວາດສຽວຂະໜາດ ຖ້າພາດນີ້ສະດຸດ ກິ້ງລົງຕົກເຊເລີຍ ເພາະວ່າຮູ້ສຶກວ່າມັນໃກ້ແຮງ. ແຕ່ວ່າຂໍ້ດີກໍຄືມັນເຫັນວິວຮອດເສັ້ນໄຊເນາະ. ແມ່ຊິອຸ້ມຫຍັງວະ. ນີ້ເນາະ ອາຫານທີ່ເພິ່ນເສີບແຂກ ກໍມີເຂົ້າໜຽວ ແລ້ວກໍລາບ ຕົ້ມ ແກງໜໍ່ໄມ້ ລວກຜັກ ຈ້ຳແຈ່ວ. ເປັນໃດມື້ນີ້? ວ້າວຸ່ນມາກເລີຍ. ສະບາຍດີເດີ ແມ່ຕຸ້ຍສະໃພ້ບ້ານສວນ. ມື້ນີ້ກິນເຂົ້ານອກບ້ານເປັນໃດວິວ? ວິວດີ. ວິວສ່ຽງ. ຢູ່ນີ້ວິວດີເດີ. ບໍ່ແມ່ນວິວດີ ວິວກໍດີ ວິວກໍດີ. ແບບໃຜມານັ່ງຝັ່ງນີ້ບໍ່ມີສິດເມົານະ ຄັນເມົາແລ້ວຖືວ່າຈົບ ຈົບເລີຍແຫຼະ. ຈົບຊີວິດຫວະ? ບໍ່ແມ່ນຈົບເຫດເດີ. ເອົ້າ ມື້ນີ້ກໍມາກິນເຂົ້າສາມັກຄີເນາະທຸກຄົນເນາະ ມາໃນນາມຄອບຄົວຕະຫຼາດ ໃໝ່ ຖ່າຍຄລິບ. ເອົາ ເຮົາກໍໄດ້ຮັບເປັນກຽດ ໄດ້ມາຮັບປະທານອາຫານຢູ່ບ່ອນວິວດີໆ ມີຫຼອກ ມີລາບ ມີລວກຜັກ ຈ້ຳແຈ່ວ ລາບ ມີແຕ່ລາບສຸກ ຄັນມີລາບດິບແຮງຄັກຫຼາຍ. ທຸກຄົນເນາະ ຂໍອະນຸຍາດກິນເຂົ້າກ່ອນເດີ. ບັນຍາກາດກໍຊິປະມານນີ້ແຫຼະເນາະ ອາຫານກໍແຊບໆເນາະ ແຊບ ແຊບຫັ້ນແຫຼະເນາະ. ອ້າວ ຄົນເວົ້າຫຼາຍຢູ່ແລ້ວ. ຢາກຫົວລັນວ່າເນາະ ຢູ່ຂ້າງເຫວນີ້ບໍ່ມີສິດເມົານະ. ເຫວ ເວົ້າແລ້ວເຫວ. ເອົາ ເວົ້າເຫວ ແລ້ວເຂົາຮ້ອງຫຍັງຊະ? ຜາ ແຮງໂຫດ. ໜອງ ໜອງ ໜອງ. ບໍ່ໄດ້ ເຂົາຮ້ອງວ່າເຫວໄດ້ນີ້. ບໍ່ເຫວກັບຜາ ໜ້າຜາບໍ? ນ້ຳຂອງ. ບໍ່ ທີ່ວ່າມັນຊັນແບບຊີ້ນະ. ຫົວມີມັນຈົກເຂົ້າ ມີຈົກເຂົ້າເອງ ເອົາເຂົ້າໃໝ່. ລັກຈົກເຂົ້າໃນກ່ອງນີ້. ສາມີກໍກິນເຂົ້າເປັນເສີຍ. ສັ່ງເດີ. ໜ້າຮັກເລີຍ ໜ້າຮັກຈັງເລີຍ. ຈົກເອງໄດ້ກິນນີ້ ແມ່ໄປເຫັນ ເອົ້າ ຄືຈົກ ຈົກເຂົ້າ. ທຸກຄົນຄືຊິວ່າ ອັນ ເປັນຫຍັງຄືພາເດັກນ້ອຍມາຝັ່ງນີ້ເນາະ? ເຮົາກະຊິດູແລເບິ່ງແຍງເປັນຢ່າງດີຫັ້ນແຫຼະ ບໍ່ໃຫ້ຄາດສາຍຕາເນາະ. ເຮົາກະອຸ້ມແບບນີ້ ພະຍາຍາມຢູ່ໃກ້ສຸດແລ້ວເດ້ນີ້ ເພາະວ່າບໍ່ມີບ່ອນນັ່ງແລ້ວຫັ້ນນະ. ຢ້ານ FC ອັນຕຳໜິວ່າເປັນຫຍັງຄືເອົາເດັກນ້ອຍມານັ່ງແບບຊີ້ຫັ້ນນະ. ມັນກະໄກຢູ່ບ່ອນແມ່ນັ່ງຫັ້ນນະ ແຕ່ວ່າບ່ອນເຮົານີ້ມັນໃກ້ແຮງ. ຕົວຜູ້ແຮງຄັກທຸກຄົນ. ໂອ້ຍ ສຽວເດ້ ຕັ້ງຕົວນະ ຂາຕັ້ງຕົວນະ. ລົ້ມບາດໜຶ່ງນີ້ກິ້ງລົງເລີຍ. ເປັນການກິນເຂົ້າທີ່ຫວາດສຽວຂະໜາດມື້ນີ້. ແຊບບໍ່? ແກງໜໍ່ໄມ້ຮ້ອນໆ ເຂົ້າໜຽວເຢັນໆ ມັນລົມເນາະ. ແຊບ. ດຽວເຮົາມາກິນກັນທຸກຄົນ. ປະທານຈະໄປມອບລາງວັນເນາະ. ນີ້ຄືກຸ່ມນັກທຸລະກິດເນາະ ເມືອງລາດສະພັງທອງ. ຈັກໜ້ອຍກໍຊິໄດ້ຮັບຊົມບົດຟອກບົດຟ້ອນເນາະທຸກຄົນເນາະ. ຊິໄດ້ຮັບຊົມຢູ່ບໍ່ລະ? ເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ເອົາໄປເລີຍ ເຈົ້າສົ່ງໃຫ້ກໍໄດ້ ສົ່ງຫາເລີຍ. ການມອບກໍບໍ່ມີຫຍັງຫຼາຍເນາະ ປະມານນີ້ເນາະທຸກຄົນເນາະ. ຍັງເຫຼືອຮອບສອງ ນາມຄອບຄົວ ມອບນາມຄອບຄົວອີກ. ອັນນີ້ມອບໃນນາມນັກກຸ່ມທຸລະກິດ. ເອົາ ສະມາຄົມບໍ ສະມາຄົມນັກທຸລະກິດ. ໂດຍ ຕິດໆຕໍ່ ໆ ສະພອນ ມື້ໃດ? ທີ 30 ບໍ 30 ຫາທີ 1 ຄືວ່າຊັ້ນແຫຼະ ຄວບເດືອນເລີຍ. ໄປ ໄປນັ່ງກ່ອນເຮົາທຸກຄົນເນາະ. ອາມີເອີຍ ຮາໂລ ບັດເມຍລີບ ຈັກໜ້ອຍ. ບາດນີ້ທາງເມືອງມອບໃຫ້ ນວນຢູ່. ໄປຍ້ອງຍໍນະທຸກຄົນ ວ່າເຮົາອັນນີ້ເຮົາສະໜັບສະໜູນ ຫຼືວ່າເຂົາຮ້ອງຫຍັງ ຊຸກຍູ້ບໍ? ໄປຍ້ອງຍໍ ຊຸກຍູ້ ໄປຍ້ອງຍໍ ຊຸກຍູ້ ໂອ້ ແມ່ນອີ່ປາ ຫຍັງອອກ ປະກອບສ່ວນ ປະກອບສ່ວນ ຊຸກຍູ້ ເວົ້າຄືກັນ ເອົາ ກໍແມ່ນແຫຼະ ເວົ້າໃຫ້ຕຳຫຼວດ ເນາະ ເຮົາປະກອບສ່ວນແລ້ວເພິ່ນຈະມີໃບຍ້ອງຍໍໃຫ້ເນາະ ບໍ່ວ່າຈະເລີ່ມຕົ້ນເທົ່າໃດກໍສາມາດມາ ຫຼືວ່າປະກອບສ່ວນນຳໄດ້ເນາະ. ພໍ່ແອນີ້ເຕັມຢູ່ຫ້ອງການ ມີຢູ່ປະມານ 100 ກວ່າອັນ ຢູ່ໃນເຮືອນນີ້ເປັນກອງ ນັ້ນແຫຼະ ຫຼາຍ ຫຼາຍ ຈົນຂີ້ຄ້ານຕິດແລ້ວຕົວນີ້ ແຕ່ວ່າອີ່ປ້າເພິ່ນວ່າລາວອັນແບ່ງປັນ ປະກອບສ່ວນຫຼາຍງານ ຫຼາຍພາກສ່ວນ ແລ້ວກໍຫຼາຍໆປີ ໂອເຄ ແລ້ວກໍຕະຫຼອດໄປ ເພາະວ່າ ຖ້າຍັງມີຊີວິດຢູ່ກໍຕະຫຼອດໄປຫັ້ນແຫຼະລູກ ເພາະວ່າອັນນີ້ມັນເປັນການຊ່ວຍເຫຼືອສັງຄົມເດ້ ສົມມຸດພໍ່ແມ່ເຖົ້າແກ່ໄປ ພວກເຈົ້າຮັບຊ່ວງຕໍ່ ກໍພວກເຈົ້າແຫຼະເປັນຜູ້ຕ້ອງໄດ້ມາຢືນຢູ່ຈຸດນີ້ແທນພໍ່ກັບແມ່ ມັນເປັນໜ້າທີ່ ກໍວ່າແມ່ນ ຫຼືວ່າມັນວ່າຫຍັງ ເຮົາຕ້ອງໄດ້ປະກອບສ່ວນກັບສັງຄົມຫັ້ນນະ ປະມານນັ້ນ ຊ່ວຍເຫຼືອກັນ ປະມານນີ້. ໂອ້ ໃສ່ຫັ້ນແຫຼະ ດີແລ້ວມັນບົກ ດີແລ້ວມັນບົກລູກ ຜ່ານມາແລ້ວ ດີແລ້ວມັນບົກ ມັນສວຍແລ້ວ ສວຍແລ້ວຄ່ະ ມັນສວຍແລ້ວ. ໄປໃສ່ໝາກຫຸ່ງໄປ ຍັງຈະໄດ້ເຮົາຊິຖ່າຍຮູບຕົວນີ້ລວມ. ອີກທີໜຶ່ງນະ ຂໍຮຽນເຊີນທ່ານ ອີ່ປ້າຖ່າຍຮູບໃຫ້ ຖ່າຍຮູບໃຫ້ແມ່ໆ. ຂຶ້ນໄປເກາະອັນນັ້ນເປັນຕາຢ້ານຕົກຂະໜາດ. ເພື່ອເມຍທຳໄດ້ທຸກຢ່າງແລ້ວລະ. ເມື່ອກີ້ນີ້ອາລິຕາຖ່າຍບໍ່ທັນເນາະ ເມື່ອກີ້ນີ້ແຂ່ງເຮືອ ເຮົາຢູ່ກະໂຕບ່ອນເສັ້ນໄຊເລີຍທຸກຄົນ. ດຽວເຮົາຈະຖ່າຍຄູ່ຕໍ່ໄປໃຫ້ເບິ່ງເດີ ກິນຂາດເລີຍ ຖອດໃຈເລີຍ ແລ້ວເຮືອນັ້ນຖອດໃຈເລີຍ. ແຕ່ວ່າລາວແຂ່ງບໍ່ທັນ ລາວເລີຍຖອດໃຈນະທຸກຄົນ ລາວຖອດໃຈໄວ. ອໍ ເຂົາເຈົ້າຖອດ ສົງໄສແບບວ່າມັນພາດບາດໜຶ່ງແລ້ວເຂົາຖອຍເລີຍນະ ແບບເຂົາຖອດໃຈຫັ້ນນະ. ນ້ຳເຂົ້າເຮືອຫຼາຍ. ມັນກໍບໍ່ໄດ້ແຫຼະ ແບບເມື່ອກີ້ນີ້ ຕາມສັງເກດເບິ່ງເມື່ອກີ້ນີ້ແບບວ່າ ເຂົາຮ້ອງຫຍັງວະ ເຮືອມັນງ່ຽງ ແລ້ວຄືນ້ຳເຂົ້າບາດດຽວຫັ້ນນະ. ຄັນຊິເວົ້າແລ້ວມັນຜູ້ດີເກີະເນາະ ເຂົາເຈົ້າຜູ້ດີເກີະ ເສຍຫຼັກ ເສຍຫຼັກ ມັນໄປຕໍ່ບໍ່ໄດ້. ບໍ່ຮູ້ວ່າບ້ານໃດກັບບ້ານໃດເນາະ ເຮືອກໍສຳຄັນເດ້ພີ່ນ້ອງ. ເອົາແຫຼະ ສຸກລົງເດ້ນີ້ ເບິດຜູ້ໜຶ່ງກັບຜູ້ໜຶ່ງບັງນີ້. ໂອ້ຍ ບ້ານຫຍັງນີ້? ນ້ຳເຂົ້າຫຼາຍເນາະ. ນ້ຳເຊຍ່າງຜ່ານກໍໄດ້ທຸກຄົນ. ຕື້ນໆ ໜຶ່ງ ນ້ອງຍ່າງຜ່ານເລີຍແບບກາຍຫົວເຂົ່າ. ມາແລ້ວຊ່າງເຮົາ. ຫໍ່ຫຍັງອັນນີ້? ນ້ຳລາຍໄຫຼເລີຍ. ລົມແຮງອີກ.